ສະບາຍດີທຸກຄົນເນາະ, ມື້ນີ້ມາທ່ຽວບຸນສະຫວັນຟັນເຟສ ແລະມາແລ້ວເຫັນສະດຸດຕາໂຕໜຶ່ງເນາະ, ຊິຖ່າຍໃຫ້ທຸກຄົນເບິ່ງເດີ ວ່າມັນແມ່ນຫຍັງເນາະທຸກຄົນເນາະ. ຜູ້ໃດເຂົ້າມາກໍຝາກກົດໄລກົດຕິດຕາມໃຫ້ແດ່ເດີ ຊ່ອງບ່າວສອນ. ດ້ານຫຼັງບ່າວສອນນີ້ເນາະ, ຊິພາເອົາໃຫ້ທຸກຄົນເບິ່ງເດີ ວ່າມັນແມ່ນຫຍັງ. ໂອເຄທຸກຄົນ ແມ່ນຫຍັງນີ້? ໂອ້ ບ່າວສອນກໍຫາກໍເຄີຍເຫັນເດ້ນີ້. ມັນເປັນອັນ ອີ່ຫຍັງເພິ່ນຮ້ອງວ່າ ປືນບໍ່ເນາະ? ປືນສະໄໝແຕ່ກີ້ແຫຼະເນາະ. ເບິ່ງໂລໂກ້ມັນ. ໂອ້ ອີ່ຫຍັງນີ້ເນາະ USA. ໂອ້ ມັນເປັນອາວຸດສົງຄາມສະໄໝແຕ່ກີ້ເລີຍເນາະ. ນີ້ໆ ທຸກຄົນນີ້ ເຫັນບໍ່ນີ້? ໂອ້ ສະໄໝແຕ່ກີ້ເດ້ນີ້ ຫຼາຍປີແລ້ວນີ້ເນາະ. ໜ້າຈະເປັນປືນສະໄໝສົງຄາມນະທຸກຄົນເນາະ. ຍັງມີໃຫ້ເຫັນຢູ່ເນາະ, ເພິ່ນເອົາມາສະແດງໃຫ້ເບິ່ງຢູ່ໃນງານສະຫວັນຟັນເຟສນີ້ເນາະ. ຜູ້ໃດໄດ້ມາ ຜູ້ໃດເຄີຍເຫັນແດ່ເນາະ. ໜ້າຈະໃຊ້ງານບໍ່ໄດ້ເລີຍເນາະ, ແຕ່ວ່າກະເພິ່ນເອົາມາໂຊໃຫ້ເບິ່ງ. ຕີນມັນກໍຈົນໂປກໝົດແລ້ວນີ້ເນາະທຸກຄົນເນາະ. ລໍ້ມັນໜາເປັນໜາແລ້ວເດ້ນີ້. ໂອ້ ປືນເກົ່າເດີນີ້ເດີ. ເພິ່ນຂຽນໃສ່ວ່າແນວໃດນີ້? ເຊໂປນເນາະ, ເອົາມາຈາກເຊໂປນ ເພິ່ນວ່ານີ້. ນັ້ນແຫຼະເນາະທຸກຄົນເນາະ, ເພື່ອເຄີຍເຫັນເນາະ, ຜູ້ໃດເຄີຍເຫັນແດ່ ເຫັນຈ້ະ ໜາຂະໜາດໃດ. ແນວນັ້ນແຫຼະເນາະທຸກຄົນເນາະ, ເອົາມາໃຫ້ເບິ່ງພໍຫອມປາກຫອມຄໍ. ຜູ້ທີ່ເຂົ້າມາແລ້ວເຫັນສະດຸດຕາ ກໍເລີຍວ່າຖ່າຍໃຫ້ທຸກຄົນເບິ່ງເນາະ, ຖ່າຍໃຫ້ທຸກຄົນເບິ່ງ. ຝາກກົດຕິດຕາມເປັນກຳລັງໃຈໃຫ້ບ່າວສອນແດ່ເດີ, ແລ້ວພົບກັນໃໝ່ໃນຄລິບຕໍ່ໄປ. ອາວຸດສົງຄາມເນາະ, ປືນສະໄໝແຕ່ກີ້ ຢູ່ທີ່ງານບຸນສະຫວັນຟັນເຟສ.